ສະບາຍດີ. ດຽວນີ້ກະ 6 ໂມງຕອນແລງ ພວກເຮົາກະໄດ້ອອກມາຮ້ານອາຫານຮິບສະເຕີເນາະ. ມື້ນີ້ກະໄດ້ຍິນສຽງເພງ ອອກມານຳກັນກັບໝູ່. ອັນນີ້ກະຊິເປັນທາງໃນຮ້ານອາຫານຮິບສະເຕີ. ດຽວນີ້ກຳລັງເລີ່ມມີຄົນອອກມາ. ມື້ນີ້ເພິ່ນກະມີລາຍການອີ່ຫຍັງ ເຮົາກະຍັງບໍ່ຮູ້ເທື່ອເນາະ. ຈັກໜ້ອຍເຮົາກະຊິໄປຖາມເພິ່ນວ່າ ເພິ່ນມີລາຍການອີ່ຫຍັງ. We're gonna do everything inside out for you. There's nothing wrong. Okay? ໃຫ້ມັນຂຶ້ນມາກໍຂຶ້ນມາເລີຍ ເພາະວ່າເຂົາແລ້ວ. ມາລໍເບິ່ງເດີ ເພິ່ນມີຫຍັງນີ້. ປາດໂທ້ look at all this food. ເບິ່ງ ໂອ້ ເພິ່ນມີບ່ອນຕຳບັກຫຸ່ງເພິ່ນໄດ໋ນີ້ນະ. ຕຳເອງເລີຍ. ເອີ ຕຳເອງເນາະ. ເພິ່ນກໍມີເຄື່ອງ ingredient ສີມືເຈົ້າຂອງນະ. ໂອ້ ມີບັກຫຸ່ງ ບັກຫຸ່ງສົດ ບັກຖົ່ວສົດ. ສຸກ World Traveler ກັບມາ. ກິນອີ່ຫຍັງນີ້ນະ? ໂອ້ ມີສະຫຼັດລາວ ໂອ້ ມີຍໍ ມີໝູກອບ ໝູ ມີທຸກແນວ. ເອົາເລີຍ ເອົາເລີຍ. ເຮົາຊິ ປີກໄກ່ກໍມີ. ເຮົາຊິເບິ່ງຊະກ່ອນ. ຂົ້ວກໍມີ. ເຂົ້າຜັດກໍມີ. ເອີ ເອີ ໃຫ້ເອົາໂລດເດີ ເຈົ້າ. ໂອເຄ ໂອເຄ ເອົາ ເຮົາຂໍເບິ່ງຊະກ່ອນວ່າເພິ່ນມີຫຍັງ. ສະຫຼັດຂອງເພິ່ນ ອັນນີ້ຊິເປັນກິງໂລ. ໂອ້ hipster chicken wings ນັ້ນນີ້ນະ. ໂອ້ ນີ້ຊິເປັນຂົ້ວໝີ່ fried noodle fried rice. ໂອ້ ທາງນີ້ຊິເປັນ hot sauce ແຈ່ວບັກເລັ່ນ ແຈ່ວສົ້ມ ນ້ຳ ເຂົ້າໜຽວ ແລ້ວກະມີ ອັນນີ້ຊິເປັນໝູປິ່ນ. ວ້າວ. ທາງພີ້ມັນມີຫຍັງນີ້? ໂອ້ ມີຮອດນ້ຳຊາຂຽວ. ນ້ຳຕາເຫຼືອງ ນ້ຳຕາເຫຼືອງ. ມື້ນີ້ກະມີແຕ່ຄົນມີຊື່ສຽງເດ້ນີ້ ມານີ້ນະ. ສະບາຍດີ. ບ່າວຕຸ້ຍ Traveler. ຕຸ້ຍ Traveler ຢ່າເດີ ມາກິນເຂົ້າເດີ ກິນເຂົ້ານຳກັນເດີ. ແລ້ວກະມິສເຕີລັກໃຈດີ ແລ້ວກະອ້າຍໂຈ້ແຄນາດາ. ແມ່ນຫຍັງຄືຊືມກັນນີ້? ຫຍັບກ່ອນເຮົາຊັ້ນນະ ຫຍັບກ່ອນ ຫຍັບກ່ອນ. ດຽວນີ້ຍັງ early ເນາະ ຈັກໜ້ອຍກໍຊິມີຫຼາຍຄົນອອກມາຫຼາຍເພິ່ນວ່າ. ດຽວນີ້ກະພໍດີ 7 ໂມງ ກຳລັງເລີ່ມມີຄົນມາ. ມີຫຼາຍຄົນເນາະ ເພິ່ນໄດ້ອອກມາ hipster. ຄົນຕ່າງປະເທດກໍຫຼາຍ. ສະບາຍດີ. ເຮົາຂໍຖາມໜ້ອຍໜຶ່ງໄດ້ບໍ່? ໄດ້. ງານມື້ນີ້ເປັນງານອີ່ຫຍັງມື້ນີ້ນະ? ມື້ນີ້ເປັນງານຂອງ ມັນ ໂອ້ ຊື່ ມີ ໂອ້ ຊື່ຍາວ. ໂອ້ Returning Lao Deportee Foundation. ເຂົາ ໂອ້ ເຂົາລ້ຽງເຂົ້າ. ໂອ້ ເພິ່ນລ້ຽງເຂົ້າ. ແມ່ນ. ໂອ້ ໂອເຄ ໂອເຄ. Like meet and greet ໃຫ້ເຂົາ ຮູ້ກັນ ໃຫ້ຄົນຢູ່ລາວ ເຮັດໃຫ້ເຂົາເຈົ້າຮູ້ ໃຫ້ເຂົາຮູ້ກັນ ແມ່ນໃຫ້ຄົນຖືກສົ່ງມາຈາກພຸ້ນ ໂອເຄ ໃຫ້ເຂົາຮູ້ກັນ ແລ້ວກະລົມເລື່ອງວຽກເລື່ອງງານ ຫາເຮັດແນວໃດຊິຢູ່ລອດ ປຶກສາຫາລື ປຶກສາຫາລື ແລ້ວກະມີແຂກ ຄືແຂກຝຣັ່ງບໍ ແຂກຝຣັ່ງ ຊ່ອຍກັນຫາວຽກຫາງານ ຫາວຽກຫາງານໃຫ້ deportee ນີ້ຫວາ? ແມ່ນແລ້ວ. ໂອ້ ໂອເຄ. ຄືຄົນລາວທີ່ຢູ່ໃນດົນເຂົາກໍຊ່ອຍກັນ ຊ່ອຍກັນຫາ ຖ້າຜູ້ຍິງເຮັດກໍ ເຮັດຫຍັງບໍ່ເປັນກໍຊິຮ້າຍກໍເສີບ ເພາະວ່າເຮັດກໍ່ສ້າງ ຮຽນເຮັດ ຮຽນເຮັດ ແມ່ນໆໆໆ. ຕ້ອງໃຫ້ເຂົາທຳຄວາມເຂົ້າໃຈ ໃຫ້ເຂົາເຈົ້າຮູ້ຈັກວ່າເຮັດວຽກຢູ່ນີ້ ແມ່ນ ແຕ່ມາເດືອນໜຶ່ງມາໄດ້ 100 ຫຼຽນ. ມື້ນີ້ເຮົາກໍໄດ້ມາເຈີຫຼາຍຄົນເນາະ. ແມ່ນ. ເຈົ້າເຂົ້າໃຈວ່າເຮັດວຽກ ເຂົ້າມານີ້ ເຂົາຄິດວ່າ ສ່ຳນີ້ສ່ຳເງິນ. ວິດີໂອນີ້ເຮົາກໍຊິຖ່າຍໃຫ້ພີ່ນ້ອງເບິ່ງນຳກັນເນາະ. ແມ່ນແລ້ວ ຕົວຢ່າງມັນມາ ເຮົາກໍຂໍອະນຸຍາດເຈົ້າຂອງຮ້ານແລ້ວເນາະ ກ່ອນເຮົາຊິຖ່າຍວິດີໂອນີ້ເນາະ ວິດີໂອນີ້ເຮົາກໍຂໍອະນຸຍາດເຈົ້າຂອງເນາະ. ແມ່ນ. ຖ່າຍວິດີໂອນີ້ເຮົາກໍບໍ່ຮູ້ວ່າບາງຄົນເພິ່ນອາດຈະບໍ່ comfortable ນະ. ບໍ່ ອາຍເນາະ. ບາງເທື່ອເພິ່ນບໍ່ຢາກອອກກ້ອງອີ່ຫຍັງກໍມີເນາະ. ກ້ອງ ແມ່ນ. ຫາກແຕ່ວ່າເຮົາກໍບໍ່ຮູ້ວ່າແມ່ນໃຜແມ່ນໃຜແນ່ເນາະ ເຮົາກໍມີແຕ່ຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ. ຫາກແຕ່ວ່າຄັນຜູ້ໃດແບບບໍ່ມັກບໍ່ຫຍັງ ກໍຂ້າມມັນເຂົ້າມາ ເຮົາກໍສາມາດເບລີອອກໄດ້ ຫຼືວ່າຕັດອອກໄດ້ຫຍັງນະ. ແມ່ນໆໆ. ແຕ່ລະທຸກໆຄົນກໍເຂົາ ສ່ວນຫຼາຍເຂົາກໍໂອເຄຢູ່ດອກ. ເຮົາກໍວ່າຈັ່ງຊັ້ນລະ ແຕ່ລະຄົນ ເຂົາ ຄັນມາໃໝ່ ສ່ວນຫຼາຍເຂົາອາຍວ່າຊັ້ນເນາະ ເຂົາອາຍວ່າເປັນຫຍັງຄືເປັນແບບ ເປັນຫຍັງຄືອັນ ແມ່ນໆ. Oh, no, no, thank you. I got take care of it. Thank you, bro. Oh, how you doing? How you doing? Good, what? Good, good, good. You just got here, huh? Yeah, I just got here. I just got done with class, so school's over, so come over and hang out for a little bit. Just got done teaching, huh? Yeah. Oh, okay. Good, good. Come eat some food, bro. All right, all right, all right. Yeah. Hey, what's up, brother? Came a little late, man. The people gone. ເວົ້າຕໍ່ເມື່ອກີ້ນີ້ວ່າ ມື້ນີ້ກໍມີໝູ່ຄູ່ມາຫຼາຍເນາະ. ແມ່ນ ມາຫຼາຍ. ພວກໝູ່ຄູ່ເຕັມອັນເນີ້ຍ ທີ່ນີ້ແຫຼະ. ເຫັນກັນ ເຫັນກັນຢູ່ສູນເນາະ. ກໍມາກອດກັນ ເຈີກັນ. ໄທກໍເວົ້າພາສາອັງກິດກໍໄດ້ເນາະ It's from all walks of life. You got construction workers, you got professionals. Like this man, he's a physical therapist. That man's a businessman. Some people, that man, well, where's the other man? That man's a tow truck, tow company owner. All walks of life. Oh, okay. Okay. All walks of life. They're all, I mean, same situation. I feel them, you know, I understand. Yeah. Same situation, just different part of the world, different lifestyle. You know. ເພິ່ນກໍຖືກ They all have one thing in common. They're all Laos. They're all born here or family live here. Yeah. So, and another thing in common, they all been to America. So they're happy here. Yeah. We try to make them feel as happy, as comfortable as possible. Hey, enjoy yourself, bro. Okay, okay. Thank you. Thank you ເດີ. This is like a once in a maybe, God knows, maybe a lifetime. All right? The guys, people over here, we're trying to help everybody, you know. This is the group, Returning Lao Deportee Foundation. And today, They help fund the beers and the food to get everybody together and mingle and meet and greet. So, round of applause for these guys. You want, yeah. Hello, hello. Hey, everybody. Thank you for coming tonight. My name is Tom, and I think I moved here about 8 months ago, and I'm really loving Laos and how it is. Loving Laos. Loving Laos. No, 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 I'm good. But I appreciate y'all coming out tonight. And, you know, it's good to have this meet and greet and see everybody's face and see, it helps me out with my purpose to actually help everybody out, 'cause I see everybody now. So it makes it very for real. But, okay, then, you know what? Enjoy yourselves and drink some beers, and it won't be the last time. It won't be the last time. So in the Laos tradition ways, we would like for you guys to join us in a small dance. All right? ຍິ້ມນາງສັກສວນ ແດ່ມ່ວນຜູ້ຄົນມາແວ່ ຢູ່ພາກກາງເຮືອນແພ ງາມຈິງແທ້ສາວໄຊທານີ. Drop it like it's lukewarm. All right. You can't drop it like it's hot. You gotta drop it like it's lukewarm. My man Joe's finishing up his food. He'll be here in a minute. ຂອບໃຈ. My man Joe's finishing up his food. ຂຶ້ນມາ ຂຶ້ນມາ ຂຶ້ນມາ. ມື້ນີ້ເຮົາກໍໄດ້ອອກມາ ກໍຊິເປັນງານ Returning Lao Deportee Foundation ຢູ່ຮ້ານ Hipsters. ຖອຍ ຖອຍ ມື້ນີ້ມື້ພິເສດ ມື້ນີ້ມີແຂກມາຈາກຕ່າງປະເທດ. ມື້ນີ້ກໍມີ Returning ມີຫຼາຍຄົນເນາະ ມາ ເພິ່ນກໍໄດ້ມາກິນເຂົ້າກິນນ້ຳຮ່ວມກັນ. ອັນນ່າ ໂຈ້. ຫ້ອຍໂຈ້ໄດ໋ນີ້ ບໍ່ແມ່ນໂຈ້ຄົນບ້ານນອກເດ້ນີ້. ໂຈ້ ມາ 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 ພໍ່ນຳນ້ອງສາວ. ຖ່າຍໄດ້ຢູ່ ມີຫຼາຍໂຈ້ມື້ນີ້ນະ. Time for you to be loud, buddy. Oh, Mr. Philadelphia loud guy. Mr. Mark. ທາງພີ້ກໍຊິເປັນເຮືອນຄົວຂອງເພິ່ນ ບ່ອນແຕ່ງຢູ່ແຕ່ງກິນ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. Mr. Mark, Mr. Mark. ແມ່ນບໍ່? ເພິ່ນກຳລັງແຕ່ງກິນ. ພຸ້ນ ອາຫານຂອງເພິ່ນເປັນຕາແຊບນະ. ອ້າວ ເພິ່ນເອີ້ນລະຄົນບ້ານນອກ. ອໍ ຂຶ້ນມາ ຂຶ້ນມາ ບໍ່ໄດ້ ບໍ່ໄດ້ ບໍ່ໄດ້. ຮະ? ມາ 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 ຂຶ້ນມາ ຂຶ້ນມາ. ໃສລະ ຄົນບ້ານນອກຢູ່ໃສລະ? ຄົນບ້ານນອກຖ່າຍວິດີໂອຢູ່ ເຊີນຂຶ້ນມາ ຄົນບ້ານນອກເຊີນຂຶ້ນມາ. ຂຶ້ນໄປໃສບັດນີ້ນະ? ເອົ້າ. ເຊີນຂຶ້ນມາ ເຊີນຂຶ້ນມາ. ເນາະ ເພິ່ນກໍມີ ອ້າຍ World Traveler ຂຶ້ນມາ. ໂອ້ ມາຟ້ອນ ມາຟ້ອນນຳກັນ ມາ. ເພິ່ນເຊີນຂຶ້ນມາ. Hurry up! Get up here! You gotta dance, bro! ອາຊີບທຳນາ ຫາປາຢູ່ຕາມສາຍທາງ ວ່າຈານ້ອງອ່ອນຫວານ ມາກິນແຊບ. ມື້ນີ້ມ່ວນຫຼາຍ ມ່ວນຫຼາຍ. ດີລ່ຳລວຍເບິດສູ່ຜູ້ສູ່ຄົນ ໄປຫາຄົນນາງຢ່າຟ້າວເບຍ ຈຸດຈົບຄັກແທ້ ຈົບ ເຈຄັກຫຼາຍ ດີເຈຄັກຫຼາຍເພິ່ນວ່າ. ມື້ນີ້ກະໄດ້ອອກມາຮ້ານຮິບສເຕີນຳໝູ່ ມື້ນີ້ກະຊິເປັນມື້ສຳຄັນ ແລ້ວກະມື້ມ່ວນຊື່ນເນາະ ເພິ່ນມີອາຫານການກິນຫຼາຍສິ່ງຫຼາຍຢ່າງ ເພິ່ນເອີ້ນວ່າ Returning Lao Deportee Foundation ເພິ່ນກະໄດ້ມາຈັດງານຢູ່ຮ້ານຮິບສເຕີ ແລ້ວກະມີອາຫານຫຼາຍແບບ ມີນ້ຳໃຫ້ເບິດທຸກຄົນໄດ້ກິນເນາະ ໄດ້ອີ່ມທ້ອງ. ແຈ້ງເດືອນໜ້າ ເດືອນນີ້ແຫຼະ ດຽວນີ້ ອັນນ່າ ສຸກ World Traveler ກັບໝໍກິນແຊບ ມານັ່ງ ເອົາອີກແລ້ວຫວາ ມານັ່ງແກະບັກຖົ່ວດິນ ກິນໝາກມ່ວງ ໂອ້ ກິນໝາກມ່ວງ ບໍ່ມີຫຍັງແກະເດ້ເນາະ ມ່ວງບໍ່ຕ້ອງແກະ ບໍ່ມີຫຍັງແກະເດ້ເນາະ ວ່າ ມາຍົກ ຍົກ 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 ມື້ນີ້ກະມີຫຼາຍຄົນອອກມາເນາະ ສ່ວນຫຼາຍກະມີແຕ່ຄົນມາຈາກອາເມລິກາເນາະ. ຮ້ານຮິບສເຕີກະຊິເປັນຮ້ານທີ່ມີຊື່ສຽງດັງຢູ່ ຢູ່ແຖວຄຽມຂອງ ເຮົາກະບໍ່ຮູ້ເນາະວ່າຢູ່ບ້ານໃດ. You know what I like. Oh, no, Joe was with me. I'm going overtime. Girl, you look good, man. You know the line. ມື້ນີ້ເພິ່ນກະຈັດງານ Returning Lao Deportees Foundation ເພິ່ນກະມີຫຼາຍຄົນມາຈາກຫຼາຍລັດຫຼາຍເມືອງ ແລ້ວກະມີສະປອນເຊີຈາກອາເມລິກາ ເພິ່ນມາ ອັນນ່າ ຊັບພອດເນາະ ມາ ອັນນ່າ ລ້ຽງເບິດທຸກຄົນ ມີອາຫານຫຼາຍຢ່າງ ແລ້ວກະມີນ້ຳກິນ. ແລ້ວມື້ນີ້ພວກເຮົາກະຊິໄດ້ກັບແລ້ວເນາະ ແລ້ວກະເປັນຈັ່ງໃດກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.